ຫຼາຍຄົນອາດບໍ່ຮູ້ວ່າຕົວເອງກຳລັງນັບຖອຍຫຼັງຢູ່. ຫຼາຍຄົນອາດກຳລັງຝັນ ຢາກຮຽນໃຫ້ຈົບ, ຢາກເຮັດວຽກ, ຢາກມີລົດ, ຢາກມີຄອບຄົວ, ຢາກລ້ຽງພໍ່ລ້ຽງແມ່. ແຕ່ຫຼາຍຄົນລືມໄປວ່າເວລາມັນສັ້ນ. ຫຼາຍຄົນລືມຄຳນຶງເຖິງຈຸດນີ້. ຫຼາຍຄົນອາດຈະຕາຍໄດ້ໃນມື້ອື່ນ, ຕາຍໄດ້ໃນມື້ຮື ຫຼືວ່າສັກພັກໜຶ່ງເຮົາກໍຕາຍ. ສິ່ງນີ້ຂ້ອຍຄິດຢູ່ໃນຫົວຢູ່ດົນເຕີບ. ຂ້ອຍກໍເລີຍວ່າຢາກໃຊ້ຊີວິດໃນທຸກມື້ຂອງຂ້ອຍ ເຮັດໃນສິ່ງທີ່ຂ້ອຍມັກ. ມັນອາດຈະບໍ່ຖືກໃຈຄົນອື່ນ, ມັນອາດຈະບໍ່ເຂົ້າຕາໃນຫຼາຍໆຄົນ, ແຕ່ຂ້ອຍເລືອກທີ່ຈະເຮັດໃນສິ່ງທີ່ຂ້ອຍມັກເປັນຫຼັກ, ເພາະມັນຄືຕົວຂອງຂ້ອຍ. ເພາະຫຼາຍຢ່າງຂ້ອຍຫາກະຕື່ນຮູ້ວ່າ ເຮົາຄວນເກີດມາແລະເຮັດໃຫ້ຕົວເອງມີຄວາມສຸກ, ບໍ່ຈຳເປັນຕ້ອງມາເຜື່ອແຜ່ກັບຄົນທີ່ຢູ່ອ້ອມຂ້າງຫຼາຍເກີນໄປ. ມີຄວາມສຸກກັບຄອບຄົວກໍໄດ້, ມີຄວາມສຸກກັບພໍ່ແມ່, ມີຄວາມສຸກກັບໝູ່ຄູ່, ເອົາໝູ່ທີ່ຈຳເປັນ. ຫຼາຍຄົນທີ່ມີຜົນກະທົບໃນດ້ານລົບກັບເຮົາກໍແມ່ນ ໃຫ້ຕັດອອກໄປໂລດ, ບໍ່ຕ້ອງໄປຄິດວ່າຄົນອື່ນຈະເສຍໃຈ, ເພາະວ່າບໍ່ມີຜູ້ໃດສົນໃຈ ຫຼື ແຄເຮົາຂະໜາດນັ້ນ. ສະນັ້ນຢາກໃຫ້ທຸກຄົນຫັນມາເບິ່ງຕົວເອງເປັນຫຼັກ, ເບິ່ງຕົວເອງກ່ອນ, ຫັນມາເບິ່ງຄອບຄົວ, ຫັນມາເບິ່ງຄົນໃກ້ຕົວ ທີ່ເຈົ້າອາດຈະລືມໄປແລ້ວກໍມີ. ເຈົ້າອາດຈະໄປເຮັດດີກັບຄົນອື່ນ, ແຕ່ຢ່າລືມໄປວ່າມີຄົນໃນຄອບຄົວເພິ່ນກຳລັງນັ່ງຖ້າເຈົ້າຢູ່ບ້ານ. ໃຊ້ຊີວິດໃຫ້ມັນເຕັມທີ່ເດີມະນຸດ.